ນີ້ໂຮງຮຽນປະຖົມມັດທະຍົມສົມບູນເທີນຫີນບູນ ເປັນໜຶ່ງໃນໂຮງຮຽນທີ່ໄດ້ມີຜົນງານຢັ້ງຢືນເຖິງຄຸນນະພາບກ່ຽວກັບການຮຽນ, ການສອນ, ການສົ່ງຄວາມຮູ້ໃຫ້ກັບນ້ອງນັກຮຽນ. ໂຮງຮຽນປະຖົມມັດທະຍົມສົມບູນເທີນຫີນບູນ ເປັນໜຶ່ງໃນໂຄງການພັດທະນາຕັ້ງແຕ່ເລີ່ມຕົ້ນ ບໍລິສັດເທີນຫີນບູນພາວເວີຈຳກັດ, ເຊິ່ງບໍລິສັດໄດ້ໃຫ້ຄວາມສຳຄັນຕໍ່ກັບຂະແໜງສຶກສາຕະຫຼອດມາ. ໂຮງຮຽນໄດ້ສ້າງຕັ້ງຂຶ້ນໃນປີ 1996 ຢູ່ທີ່ເມືອງຄູນຄຳ ແຂວງຄຳມ່ວນ, ເປັນໂຮງຮຽນເອກະຊົນຂອງລາວ ທີ່ໄດ້ຮັບການສະໜັບສະໜູນທາງດ້ານງົບປະມານ ຈາກບໍລິສັດເທີນຫີນບູນພາວເວີຈຳກັດ. ໂຮງຮຽນແຫ່ງນີ້ມີຈຸດປະສົງເພື່ອຮັບໃຊ້ລູກຫຼານຂອງພະນັກງານບໍລິສັດ ແລະ ປະຊາຊົນຢູ່ເຂດທ້ອງຖິ່ນ. ບໍລິສັດເທີນຫີນບູນພາວເວີຈຳກັດ ມີຄວາມມຸ່ງໝັ້ນທີ່ຈະສະໜັບສະໜູນໂຮງຮຽນຢ່າງເຕັມທີ່, ເຊິ່ງໄດ້ສະໜອງງົບປະມານໃນແຕ່ລະປີຈຳນວນ 200,000 ໂດລາສະຫະລັດ ເພື່ອຮັກສາມາດຕະຖານການສິດສອນທີ່ດີຢ່າງຕໍ່ເນື່ອງ ສຳລັບລູກຫຼານຂອງປະຊາຊົນຢູ່ທ້ອງຖິ່ນ ແລະ ເພື່ອໃຫ້ເຂົາເຈົ້າມີໂອກາດເຂົ້າເຖິງລະບົບການສຶກສາທີ່ດີ ແລະ ສາມາດສຶກສາຕໍ່ວິຊາຊີບ. ອາຈານ ຄຳໄວ ບຸນລືໄຕ ຜູ້ອຳນວຍການໂຮງຮຽນປະຖົມມັດທະຍົມສົມບູນເທີນຫີນບູນ ໃຫ້ຮູ້ວ່າ, ປັດຈຸບັນໂຮງຮຽນແຫ່ງນີ້ມີນັກຮຽນທັງໝົດ 384 ຄົນ, ຍິງ 202 ຄົນ. ເຫັນວ່ານັກຮຽນໃນຫຼາຍກວ່າ 50 ສ່ວນຮ້ອຍ ແມ່ນລູກຫຼານຂອງປະຊາຊົນຢູ່ທ້ອງຖິ່ນ. ໂຮງຮຽນມີ 12 ຫ້ອງຮຽນ, ເລີ່ມຕັ້ງແຕ່ຊັ້ນປະຖົມ ປ.1 ຫາຊັ້ນມັດທະຍົມຕອນປາຍ ມ.7 ຊັ້ນລະໜຶ່ງຫ້ອງ. ນອກນັ້ນຍັງມີຫ້ອງສະໝຸດ, ຫ້ອງທົດລອງ ແລະ ຫ້ອງຮຽນຄອມພິວເຕີອີກດ້ວຍ. ບັນດາຄູອາຈານທີ່ສິດສອນຢູ່ໂຮງຮຽນແຫ່ງນີ້ມີທັງໝົດ 24 ຄົນ, ເຊິ່ງລ້ວນແລ້ວແຕ່ເປັນຄົນລາວ, ເປັນຜູ້ທີ່ມີຄຸນນະວຸດທິ ແລະ ມີປະສົບການສິດສອນຕາມຫຼັກສູດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຜົນງານດ້ານຄຸນນະພາບການຮຽນທີ່ຢັ້ງຢືນໄດ້ວ່າເປັນໂຮງຮຽນຕົວແບບ ແລະ ຖືກຈັດຢູ່ໃນໂຮງຮຽນແຖວໜ້າ ທັງໃນລະດັບເມືອງ ແລະ ລະດັບແຂວງ, ນັກຮຽນເກັ່ງລະດັບຊາດ ແລະ ສາມາດຄວ້າມາໄດ້ຫຼາຍລາງວັນ. ອາຈານກະສຸດທີ່ດີໃຈເນາະ ທີ່ທາງບໍລິສັດເຫັນຄວາມສຳຄັນຂອງການສຶກສາເນາະ ຢູ່ໃນໂຮງຮຽນຂອງບໍລິສັດເອງ ແລ້ວກະຄືການພັດທະນານັກຮຽນຢູ່ໃນປະເທດເຮົາຫັ້ນນະເນາະ ໃຫ້ນັກຮຽນມີຄວາມຮູ້ຄວາມສາມາດດ້ານຕ່າງໆຫັ້ນນະ ຫຼາຍຂຶ້ນຫັ້ນນະເນາະ. ເພິ່ນໃຫ້ທຸກຢ່າງທີ່ຜູ້ທີ່ວ່າດ້ອຍໂອກາດທີ່ເນາະ ໄດ້ມີການໄປສຶກສາຮ່ຳຮຽນຕໍ່ຊີ້ນະເນາະ. ແລ້ວກະຄືບາງຄົນບາງຄອບຄົວກະຄືບໍ່ມີພໍ່ຊີ້ເນາະ ບໍ່ມີພໍ່ ມີແຕ່ແມ່ທີ່ເປັນແມ່ລ້ຽງດ່ຽວຊີ້ນະເນາະ. ອັນນັ້ນກະທາງບໍລິສັດເພິ່ນກະໃຫ້ເຫັນຄວາມສຳຄັນເນາະ ກະຄືໄດ້ສົ່ງນັກຮຽນໄປຕໍ່ສາຍວິຊາ ໂດຍທີ່ວ່າເຫັນຄວາມຈຳເປັນຂອງຄອບຄົວແທ້ໆນະເນາະ. ເຂົາເຈົ້າກະຄືນັກຮຽນກະດີໃຈຫັ້ນແຫຼະເນາະ. ໃນອະນາຄົດກະຄືຢາກໃຫ້ເພິ່ນສົ່ງເສີມທຶນທີ່ເພິ່ນໃຫ້ນີ້ແຫຼະເນາະ ທີ່ໃຫ້ 25 ທຶນນີ້ ແລ້ວກະທຶນຕໍ່ມະຫາວິທະຍາໄລນັ້ນເນາະ ໃຫ້ບັນດາລູກຫຼານຫັ້ນນະ ໃຫ້ໄດ້ສຶກສາຮ່ຳຮຽນ ໃຫ້ໄປເບິ່ງເຖິງບ່ອນທີ່ຈະເລີນກວ່າທີ່ຢູ່ບ້ານເຮົາຫັ້ນນະ ເພື່ອວ່າໃຫ້ເຂົາເຈົ້າເອົາຄວາມຮູ້ຈາກບ່ອນອື່ນ ຫຼືວ່າປະເທດອື່ນ ມາພັດທະນາປະເທດເຮົາ. ນອກຈາກນັ້ນ, ບໍລິສັດເທີນຫີນບູນພາວເວີຈຳກັດ ຍັງໄດ້ສະໜັບສະໜູນທຶນການສຶກສາຈຳນວນ 25 ທຶນ ໃຫ້ກັບນັກຮຽນທີ່ເປັນລູກຫຼານຂອງປະຊາຊົນຢູ່ເຂດທ້ອງຖິ່ນ ແລະ ມາຈາກຄອບຄົວທີ່ມີລາຍໄດ້ຕ່ຳ. ຜູ້ທີ່ໄດ້ຮັບທຶນການສຶກສາດັ່ງກ່າວນີ້ ແມ່ນບໍ່ຕ້ອງເສຍຄ່າທຳນຽມ ແລະ ບໍລິສັດຍັງສະໜອງເຄື່ອງແບບນັກຮຽນ ແລະ ອຸປະກອນການຮຽນໃຫ້ຕື່ມອີກ. ທ້າວ ເພັດສະຈັນ ສີສຸລາດ ເປັນນັກຮຽນຄົນໜຶ່ງທີ່ໄດ້ຮັບທຶນດັ່ງກ່າວ. ທ້າວມີຄວາມຮູ້ສຶກພາກພູມໃຈ ແລະ ມີຄວາມພະຍາຍາມຕັ້ງໃຈຮ່ຳຮຽນ ສົມກັບການໄດ້ຮັບໂອກາດທີ່ດີແບບນີ້. ດີໃຈຫຼາຍທີ່ມາໄດ້ຮຽນຢູ່ໂຮງຮຽນນີ້ ທີ່ໄດ້ທຶນນີ້ເຂົ້າມາຊ່ວຍເຫຼືອໃນການຮຽນ ກະເປັນການດີເປັນຢ່າງຍິ່ງ ເພາະວ່າໃນເຮືອນເຮົາກະບໍ່ໄດ້ມີຫຍັງຫຼາຍເນາະ ໄດ້ເຄື່ອງນີ້ ໄດ້ທຶນນີ້ ທຶນການສຶກສາ ໄດ້ໄປ ຊ່ວຍປັບປຸງຕົວເອງ ແລ້ວກະທີ່ເປັນນັກຮຽນດີ ຮັກສາຄຸນສົມບັດໄດ້. ມັນຊິຕັ້ງໃຈຮຽນເພື່ອອະນາຄົດຂອງເຮົາເປັນສິ່ງທີ່ດີ ເພາະວ່າຍັງມີແມ່ ແລ້ວກະນ້ອງແມ່ເຖົ້າທີ່ໄດ້ດູແລໄປ. ນັບແຕ່ປີ 2012 ເປັນຕົ້ນມາ, ທຸກໆປີ ບໍລິສັດເທີນຫີນບູນພາວເວີຈຳກັດ ຍັງໄດ້ມອບທຶນການສຶກສາເພື່ອໄປສຶກສາຕໍ່ຈົນຈົບວິຊາຊີບໃຫ້ແກ່ນັກຮຽນດີເດັ່ນ, ຄອບຄົວທຸກຍາກທີ່ຈົບຈາກໂຮງຮຽນແຫ່ງນີ້ປີລະໜຶ່ງທຶນ. ພ້ອມນີ້ຍັງໄດ້ລິເລີ່ມໂຄງການຝຶກງານໃຫ້ແກ່ນັກສຶກສາທີ່ຮຽນຈົບໃໝ່ຈາກມະຫາວິທະຍາໄລແຫ່ງຊາດໃນຂະແໜງວິສະວະກຳ ມາຝຶກງານຢູ່ໃນໂຄງການ ເພື່ອຊ່ວຍໃຫ້ເຂົາເຈົ້າມີຄວາມພ້ອມໃນການປະກອບອາຊີບໃນອະນາຄົດ.